ວເປັນປີມາໃນງານນີ້. ເຊິ່ງນາທີນີ້ເນາະ ອາລີນາຈະພາທ່ານຜູ້ຊົມໄປທົວເບິ່ງຜີທຸກໂຕທີ່ຢູ່ໃນຮອລລີວູດ. ສັງເກດເລີຍເນາະ ພາເລດທີ່ນີ້ຈະມີແຕ່ຜີທີ່ແຕ່ງໂຕຕາຢ້ານຕາຢ້ານ ພ້ອມມີການແຕ່ງໜ້ານຳ ແລະກະມີການແຕ່ງໂຕທີ່ແປກໆເນາະ. ຜູ້ໃດທີ່ເຫັນອາດຈະຕື່ນເຕັ້ນ ຖາມເບິ່ງເລີຍ. ໃນຍຸກປັດຈຸບັນ ວິທີການສະເຫຼີມສະຫຼອງບຸນງານຮາໂລວີນນັ້ນ ແມ່ນຂຶ້ນກັບແຕ່ລະຍຸກໄວ. ສຳລັບໄວເດັກນ້ອຍກໍອາດຈະມີການແຕ່ງໂຕໜ້າຮັກໜ້າຮັກ ປະສົມປະສານກັບອຸປະກອນທີ່ເຮັດໃຫ້ພວກເຂົາຕາຢ້ານຕາຢ້ານໜ້ອຍໜຶ່ງ. ຫຼັງຈາກນັ້ນພວກເຂົາກໍຈະໄປຂໍ trick or treat ເຊິ່ງເປັນການຂໍຂະໜົມຈາກແຕ່ລະບ້ານເຮືອນນັ້ນເອງ. ແຕ່ສຳລັບກຸ່ມໄວໜຸ່ມແບບພວກເຮົານີ້ ກໍຄືການແຕ່ງໂຕທີ່ແປກໃໝ່ ອາດຈະເປັນຜີທີ່ແຕກຕ່າງທີ່ມາລວມກັນ. ແລະມື້ນີ້ອາລີນາກໍຢູ່ໃນເມືອງ West Hollywood ເຊິ່ງເປັນເມືອງໜຶ່ງທີ່ເພິ່ນຈັດງານຮາໂລວີນແບບຍິ່ງໃຫຍ່ທີ່ສຸດເລີຍ. ມີຄົນຢູ່ຫຼາກຫຼາຍທີ່ມາຮ່ວມງານ ແລະທີ່ສຳຄັນແຕ່ລະຄົນນີ້ຕາຢ້ານທຸກຄົນເລີຍເນາະທ່ານຜູ້ຊົມ. I've got to grab your attention, locked on your sex appeal. But will you really love me? I don't have nothing to steal. No Gucci, no Porsche, no Dirty bass, ghetto girl, you drive me crazy. Hell yeah, dirty bass.